ກອງປະຊຸມສຸດຍອດຂອງສະຫະປະຊາຊາດ ກ່ຽວກັບການປ່ຽນແປງຂອງສະພາບດິນຟ້າອາກາດ ທີ່ປະເທດເຢຍລະມັນ 12 ວັນ. ຄັ້ງນີ້ມີຜູ້ຮ່ວມ 27,000 ຄົນຈາກທົ່ວໂລກ, ຮວມທັງຜູ້ຕາງໜ້າລັດຖະບານ ສປປ ລາວ ເພື່ອປະຊາທິປະໄຕໃນລາວ, ເພື່ອຢັບຢັ້ງອຸນຫະພູມໂລກຮ້ອນ. ຈຳປາທອງມີບົດສຳພາດ ດຣ. ບຸນທອນ ຈັນທະລາວົງ ວີເຊີ ປະທານພັນທະມິດເພື່ອປະຊາທິປະໄຕໃນລາວ ຜູ້ໄດ້ເຂົ້າຮ່ວມ ມາສະເໜີທ່ານ. ເຊີນຮັບຟັງໄດ້. ກອງປະຊຸມສຸດຍອດຂອງສະຫະປະຊາຊາດ ກ່ຽວກັບການປ່ຽນແປງຂອງສະພາບດິນຟ້າອາກາດ ຖືກຈັດຂຶ້ນທີ່ເມືອງບອນ ປະເທດເຢຍລະມັນ ແຕ່ມື້ວັນທີ 6 ເຖິງວັນທີ 17 ພຶສຈິກາ 2017, ມີຜູ້ເຂົ້າຮ່ວມປະມານ 27,000 ຄົນຈາກທົ່ວມຸມໂລກ, ຮວມທັງຄະນະຜູ້ແທນຈາກ 195 ປະເທດ, ທັງ ສປປ ລາວ, ມີນັກວິທະຍາສາດ, ນັກປົກປ້ອງສິ່ງແວດລ້ອມ ແລະອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານ. ກອງປະຊຸມຄັ້ງນີ້ເປັນບາດກ້າວຕໍ່ໄປຂອງລັດຖະບານປະເທດຕ່າງໆໃນໂລກ ໃນການປະຕິບັດສັນຍາປາຣີປີ 2015 ກ່ຽວກັບການປ່ຽນແປງຂອງສະພາບດິນຟ້າອາກາດ ໄປສູ່ການພັດທະນາທີ່ຍືນຍົງ ແລະປອດໄພ. ສັນຍາປາຣີກຳນົດການດຳເນີນການສະເພາະ ແລະເປົ້າໝາຍເພື່ອລົດການປ່ອຍແກັສເຮືອນແກ້ວ ແລະປັບຕົວໃຫ້ເຂົ້າກັບຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດ, ຈຳກັດໃຫ້ອຸນຫະພູມເພີ່ມຂຶ້ນ 1.5 ອົງສາເຊນຊຽສ ຫຼືສູງສຸດບໍ່ໃຫ້ເກີນ 2 ອົງສາເຊນຊຽສ ເມື່ອເຖິງທ້າຍສະຕະວັດນີ້. ແລະກອງປະຊຸມທີ່ເມືອງບອນ 2017 ຄັ້ງນີ້ ມີການອະທິບາຍເພີ່ມຕື່ມກ່ຽວກັບຂອບເຂດຂອງການເຮັດວຽກ ເພື່ອເຮັດໃຫ້ຂໍ້ຕົກລົງຕ່າງໆບັນລຸເປົ້າໝາຍການປ່ຽນແປງຂອງສະພາບດິນຟ້າອາກາດ ເພື່ອຢັບຢັ້ງອຸນຫະພູມໂລກຮ້ອນທີ່ເປັນໄພຕໍ່ມວນມະນຸດ. ດຣ. ບຸນທອນ ຈັນທະລາວົງ ວີເຊີ ປະທານພັນທະມິດເພື່ອປະຊາທິປະໄຕໃນລາວ ຜູ້ໄດ້ເຂົ້າຮ່ວມເວົ້າເຖິງກອງປະຊຸມນັ້ນວ່າ: ກອງປະຊຸມຂອງສະຫະປະຊາຊາດ ພວກເພິ່ນໄດ້ເນັ້ນໜັກໃສ່ໜ້າທີ່ຂອງທຸກໆປະເທດທີ່ຈະຕ້ອງມີການຮັກສາສະພາບແວດລ້ອມ ເພື່ອບໍ່ໃຫ້ບັນຫາໂລກຮ້ອນນີ້ຮ້າຍແຮງໄປກວ່າເກົ່າ. ອັນນັ້ນແມ່ນເລື່ອງສຳຄັນທີ່ສຸດໃນກອງປະຊຸມ, ໂດຍສະເພາະກໍມີການສົນທະນາຖົກຖຽງບັນຫາຕ່າງໆ ວ່າຈະແກ້ໄຂບັນຫາໄພທຳມະຊາດ ຫຼືວ່າເຮັດໃດຊິປົກປ້ອງສະພາບແວດລ້ອມໃນໂລກນີ້ໄດ້, ໂດຍສະເພາະແມ່ນບັນຫາໂລກຮ້ອນຈະເຮັດໃຫ້ໜ້ານ້ຳທະເລສູງຂຶ້ນ, ຈະເຮັດໃຫ້ຫິມະທາງຂັ້ວໂລກທາງເໜືອ ແລະໃຕ້ນີ້ເປື່ອຍລົງ, ຈະເຮັດໃຫ້ບັນດາປະເທດນ້ອຍ ຫຼືເກາະຕ່າງໆ ຈະຖືກນ້ຳຖ້ວມ ຫຼືວ່າສູນຫາຍໄປຈາກໂລກນີ້, ບັນຫາທີ່ຈະເກີດໄພທຳມະຊາດອັນຮ້າຍແຮງຫຼາຍຢ່າງ. ສະນັ້ນກອງປະຊຸມຈຶ່ງໄດ້ມີການຕົກລົງກັນວ່າທຸກໆປະເທດຢູ່ໃນໂລກນີ້ຈະຕ້ອງໄດ້ມີມາດຕະການໃນການແກ້ໄຂບັນຫາການທຳລາຍສະພາບແວດລ້ອມ. ອັນນີ້ເປັນກອງປະຊຸມທີ່ໄດ້ຕົກລົງເປັນເນື້ອໃນອັນສຳຄັນດັ່ງນັ້ນ. ຢູ່ໃນກອງປະຊຸມຫັ້ນ ມີຄະນະຜູ້ແທນຈາກ ສປປ ລາວ ເຂົ້າຮ່ວມນຳເນາະ ແລະຢູ່ໃນຫັ້ນແມ່ນວ່າ ເຈົ້າ ຄະນະຜູ້ແທນຈາກ ສປປ ລາວ ໄດ້ເວົ້າຫຍັງແດ່ກ່ຽວກັບເລື່ອງສະພາບແວດລ້ອມຢູ່ລາວ? ຄະນະຜູ້ແທນ ສປປ ລາວ ໃນນາມຕາງໜ້າໃຫ້ແກ່ລັດຖະບານ ສປປ ລາວ ເຂົ້າມາຮ່ວມ ແລະພວກເພິ່ນກໍໄດ້ຈັດກອງປະຊຸມ ເອີ້ນວ່າ side event ຫຼືວ່າກອງປະຊຸມທາງຂ້າງຫັ້ນຂຶ້ນ ຮ່ວມກັບລັດຖະບານຂອງປະເທດອີສຕີມໍ ແລ້ວກໍມີກຳມະການສະຫະປະຊາຊາດດ້ານພັດທະນາເພິ່ນຈັດຂຶ້ນ. ແລະຢູ່ໃນກອງປະຊຸມນັ້ນ ພວກເພິ່ນກໍໄດ້ກ່າວເລື່ອງການຈະແກ້ໄຂບັນຫາສະພາບແວດລ້ອມນັ້ນ ມີໂຄງການຕ່າງໆທີ່ຈະຈັດຢູ່ລາວ, ໂຄງການເພື່ອຮັກສາສະພາບແວດລ້ອມ. ແຕ່ວ່າມາເບິ່ງແລ້ວໂຄງການຕ່າງໆນີ້ ເພິ່ນກໍເວົ້າແບບເບົາໆບາງໆ ເຜີຍໆ, ບໍ່ໄດ້ກ່າວເຖິງບັນຫາການສ້າງເຂື່ອນທີ່ບໍ່ມີຂອບເຂດ, ບັນຫາການຕັດໄມ້ທຳລາຍປ່າບໍ, ບັນຫາສານເຄມີ, ເພິ່ນບໍ່ໄດ້ເວົ້າເຈາະຈົງອັນໃດທີ່ວ່າພວກເຮົາຈະເຫັນວ່າມັນຈະເປັນການແກ້ໄຂບັນຫາສະພາບແວດລ້ອມຢູ່ໃນລາວຢ່າງຈິງຈັງ. ຢູ່ໃນກອງປະຊຸມຫັ້ນ ຄະນະຜູ້ແທນພັນທະມິດເພື່ອປະຊາທິປະໄຕໃນລາວ ໄດ້ເວົ້າຫຍັງແດ່ກ່ຽວກັບເລື່ອງສະພາບແວດລ້ອມຢູ່ລາວ? ຢູ່ໃນກອງປະຊຸມຄັ້ງນີ້ນີ້ ຄະນະຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ພວກເຮົາ ຂ້າພະເຈົ້າເອງ ແລະກະຜູ້ປະສານງານ ກໍໄດ້ເຂົ້າຮ່ວມ ແລະກະໄດ້ຮັບຟັງແຜນການໂຄງການຕ່າງໆ ທີ່ລັດຖະບານ ສປປ ລາວ, ລັດຖະບານປະເທດອີສຕີມໍ ແລະກຳມະການສະຫະປະຊາຊາດດ້ານພັດທະນາທີ່ປະຈຳຢູ່ລາວຫັ້ນ ເພິ່ນກໍໄດ້ກ່າວໂຄງການຕ່າງໆ ທີ່ຈະວາງແຜນ ແລະໃນໂອກາດນີ້ ຂ້າພະເຈົ້າເອງກໍໄດ້ຕັ້ງຄຳຖາມຕໍ່ໂຄງການຕ່າງໆ ທີ່ທາງລັດຖະບານ ສປປ ລາວ ແລະທາງກຳມະການສະຫະປະຊາຊາດເພິ່ນໄດ້ສະເໜີວ່າຈະມີການແກ້ໄຂບັນຫາສະພາບແວດລ້ອມໃນລາວແນວໃດ. ເມື່ອເຫັນວ່າໂຄງການທີ່ເພິ່ນສະເໜີມາຫັ້ນມີລັກສະນະເບົາ, ຂ້າພະເຈົ້າເອງກໍໄດ້ຕັ້ງຄຳຖາມໃສ່ທີ່ປະຊຸມເພິ່ນຢ່າງເລິກເຊິ່ງຫຼາຍດ້ານເນາະ. ດຣ. ບຸນທອນ ພໍເວົ້າບາງສິ່ງບາງຢ່າງທີ່ວ່າ ດຣ. ໄດ້ກ່າວຢູ່ໃນກອງປະຊຸມຫັ້ນບໍ່ເນາະ? ເຈົ້າ, ຂ້າພະເຈົ້າກໍໄດ້ກ່າວວ່າ ໂຄງການທີ່ພວກເພິ່ນມາສະເໜີນັ້ນກະເປັນໜ້າສົນໃຈຢູ່, ແຕ່ວ່າຢາກຖາມວ່າບັນຫາການທີ່ຈະແກ້ໄຂບັນຫາສະພາບແວດລ້ອມຢູ່ໃນລາວນີ້ ແມ່ນປະຊາຊົນລາວຢູ່ໃນປະເທດຫັ້ນຍັງບໍ່ມີສິດໃນການປາກເວົ້າ, ສິດທິໃນການອອກຂ່າວ, ສິດທິໃນການຊຸມນຸມຊົນ ແລະ ສິດທິອື່ນໆ. ສະນັ້ນ ການແກ້ໄຂບັນຫາສະພາບແວດລ້ອມໃນລາວນີ້ມີຄວາມຫຍຸ້ງຍາກທີ່ສຸດ. ບັນຫາທີ່ຮ້າຍແຮງໃນລາວກໍແມ່ນບັນຫາການສໍ້ໂກງ, ບັນຫາທີ່ວ່າການຍຶດທີ່ດິນຂອງປະຊາຊົນ, ມັນເປັນເລື່ອງທີ່ວ່າຈະແກ້ໄຂບັນຫາສະພາບແວດລ້ອມຍາກທີ່ສຸດ. ສະນັ້ນ ຂ້າພະເຈົ້າກໍໄດ້ເຫັນວ່າ ຢາກແກ້ໄຂບັນຫາສະພາບແວດລ້ອມຢູ່ໃນລາວນີ້ ຈະຕ້ອງສ້າງເງື່ອນໄຂໃຫ້ປະຊາຊົນລາວຫັ້ນມີສ່ວນຮ່ວມໃນການແກ້ໄຂບັນຫານີ້. ຍ້ອນຈັ່ງຊັ້ນ ມັນມີຄວາມຈຳເປັນທີ່ຈະຕ້ອງໃຫ້ມີອົງການບໍ່ຂຶ້ນກັບລັດຖະບານຂອງປະຊາຊົນຫັ້ນ ທີ່ມີສິດເຄື່ອນໄຫວຢ່າງມີເອກະລາດ. ສະນັ້ນ ຂ້າພະເຈົ້າກໍຈຶ່ງໄດ້ຕັ້ງຄຳຖາມຕໍ່ທາງລັດຖະບານ ສປປ ລາວ ແລະ ກຳມະການສະຫະປະຊາຊາດວ່າ ໂຄງການທີ່ພວກເພິ່ນເຮັດນີ້ເນາະ ພວກເພິ່ນໄດ້ປະຕິບັດໜ້າທີ່ການມານີ້ ເພິ່ນພົບພໍ້ບັນຫາຫຍັງແດ່? ຂ້າພະເຈົ້າກໍໄດ້ຕັ້ງຄຳຖາມໃສ່ພວກເພິ່ນແບບຊັ້ນເນາະ. ໂດຍສະເພາະກໍແມ່ນເນັ້ນໜັກໃສ່ວ່າບັນຫາທີ່ວ່າການສ້າງເຂື່ອນບໍ່ມີຂອບເຂດ, ບັນຫາການຕັດໄມ້ທຳລາຍປ່າຢ່າງຫຼວງຫຼາຍ, ບັນຫາການຂຸດຄົ້ນບໍ່ແຮ່ບໍ ຫຼືວ່າບໍລິສັດຕ່າງໆທີ່ປ່ອຍໃຫ້ມີສານເຄມີທຳລາຍທຳມະຊາດຢູ່ໃນລາວ. ອັນນີ້ຂ້າພະເຈົ້າກໍຢາກໃຫ້ເພິ່ນຍົກຂຶ້ນມາກ່າວຢູ່ໃນກອງປະຊຸມນັ້ນ. ຕໍ່ຄຳຖາມຂອງດັອກເຕີ ທາງຄະນະຜູ້ແທນ ສປປ ລາວ ຫັ້ນ ມີຄຳເຫັນຫຍັງແດ່ບໍ່ເນາະ? ຕໍ່ຄຳຖາມທີ່ຂ້າພະເຈົ້າໄດ້ຖາມໄປນັ້ນ ທາງການ ສປປ ລາວ ກໍປາກົດວ່າເພິ່ນກໍມີລັກສະນະແບບວ່າແກ້ຕົວຫຼາຍກວ່າເນາະ. ເພິ່ນກໍບໍ່ໄດ້ລົງເລິກບັນຫາທີ່ຈະແກ້ໄຂບັນຫາທີ່ແທ້ຈິງ, ບັນຫາສະພາບແວດລ້ອມ. ແຕ່ສິ່ງທີ່ເພິ່ນແກ້ຕົວກໍຄືວ່າ ເລື່ອງທີ່ວ່າປະຊາຊົນລາວບໍ່ມີສິດທິອັນນັ້ນຫັ້ນ ເພິ່ນວ່າດຽວນີ້ລັດຖະບານ ສປປ ລາວ ໄດ້ແກ້ໄຂແລ້ວ, ເພິ່ນໄດ້ເຮັດໂທລະສັບຮອດລາຍ ຫຼືວ່າປະຊາຊົນມີສິດໂທໄປຢູ່ໃນສະພາແຫ່ງຊາດ, ເພິ່ນກຳລັງຈັດກອງປະຊຸມຢູ່, ຄັນມີບັນຫາຫຍັງກໍໂທໄປໂລດ, ອັນນີ້ກໍແມ່ນສິດທິຂອງປະຊາຊົນແລ້ວ, ເພິ່ນກໍວ່າຊັ້ນເນາະ. ແລ້ວກະນອກຈາກນັ້ນກະຄືຄຳສະເໜີທີ່ຂ້າພະເຈົ້າສະເໜີວ່າ ມັນຕ້ອງອະນຸຍາດໃຫ້ມີອົງການບໍ່ຂຶ້ນກັບລັດຖະບານທີ່ມີເອກະລາດໃນການເຄື່ອນໄຫວ. ທາງການ ສປປ ລາວ ເພິ່ນກໍວ່າ ພວກເພິ່ນນີ້ເປີດປະຕູ ຍິນດີຈະຮ່ວມມືໃຫ້ການປະສານງານກັບອົງການບໍ່ຂຶ້ນກັບລັດຖະບານຢ່າງມີເອກະລາດ. ອັນນີ້ເພິ່ນກໍໄດ້ຕອບໄປຈັ່ງຊັ້ນເນາະ. ພວກເຮົາກໍຊິໄດ້ຕິດຕາມເບິ່ງວ່າ ຄຳຕອບຂອງເພິ່ນນີ້ ເພິ່ນຊິປະຕິບັດໄດ້ແທ້ບໍ່ ຫຼືເປັນການແກ້ໂຕພໍແລ້ວໜ້າຢູ່ໃນກອງປະຊຸມເທົ່ານັ້ນ. ດຣ. ບຸນທອນ ເຫັນວ່າກອງປະຊຸມສະຫະປະຊາຊາດຄັ້ງນີ້ນີ້ ມີຄວາມສຳຄັນແນວໃດເນາະ ຕໍ່ປະເທດລາວ ແລະ ປະຊາຊົນລາວ? ຂ້າພະເຈົ້າເຫັນວ່າກອງປະຊຸມສະຫະປະຊາຊາດດ້ານສະພາບແວດລ້ອມ, ບັນຫາໂລກຮ້ອນ ມີຄວາມສຳຄັນຍິ່ງຕໍ່ປະເທດລາວ ແລະ ປະຊາຊົນລາວ ເພາະວ່າທາງສະຫະປະຊາຊາດເພິ່ນມີນະໂຍບາຍຈະຕ້ອງມີການປົກປ້ອງທຳມະຊາດໃນໂລກນີ້, ປົກປ້ອງທຳມະຊາດໃນປະເທດຕ່າງໆ, ໃນທ້ອງຖິ່ນຕ່າງໆ ທີ່ມີປະຊາຊົນຢູ່, ໂດຍສະເພາະຢູ່ໃນປະເທດລາວຂອງເຮົາ. ກອງປະຊຸມສຸດຍອດຂອງສະຫະປະຊາຊາດ ກ່ຽວກັບການປ່ຽນແປງຂອງສະພາບດິນຟ້າອາກາດທີ່ເມືອງບອນ ປະເທດເຢຍລະມັນຄັ້ງນີ້ ມີຂຶ້ນໃນຂະນະທີ່ສະພາບດິນຟ້າອາກາດຢູ່ ສປປ ລາວ ມີການປ່ຽນແປງໄປຢ່າງຫຼວງຫຼາຍ, ມັກເກີດແຫ້ງແລ້ງ, ນ້ຳຖ້ວມ, ດິນເຈື່ອນເກືອບວ່າທຸກປີ ຍ້ອນມີການສ້າງເຂື່ອນຫຼາຍ, ຕັດໄມ້ທຳລາຍປ່າຢ່າງມະຫາສານ, ຂຸດຄົ້ນບໍ່ແຮ່ ແລະ ປູກພືດທີ່ໃຊ້ສານພິດເຄມີທຳລາຍສິ່ງແວດລ້ອມ ອັນເປັນພິດໄພຕໍ່ສິ່ງທີ່ມີຊີວິດທັງໃນປັດຈຸບັນ ແລະ ໃນໄລຍະຍາວ.